ສະຫວັດດີພີ່ນ້ອງຝັ່ງລາວຝັ່ງໄທເນາະ, ມື້ນີ້ກໍມາພົບມາພໍ້ກັບບ່າວຍອດພີ່ນ້ອງ. ຖືວ່າມື້ນີ້ບ່າວຍອດຈະພາທຸກຄົນເນາະ ມາຊົມພາບບັນຍາກາດໄອ້ບ້ານເນາະ, ຈະມາຣີວິວບ້ານຂອງແຮງງານລາວທີ່ໄປເຮັດງານໃນປະເທດໄທເນາະພີ່ນ້ອງເນາະ. ແບບວ່າຈາກການບໍ່ໄດ້ມີຫຍັງເລີຍພີ່ນ້ອງ ກໍໄດ້ກັບມາທຳງານໄດ້ ແບບວ່າກັບມາໄດ້ສ້າງບ້ານເນາະ ຢູ່ທາງຝັ່ງ ສປປ ລາວ ກໍມີບ້ານຫຼັງໃຫຍ່ພໍສົມຄວນພີ່ນ້ອງ, ກໍໝົດຢູ່ທີ່ປະມານ 3-4 ແສນບາດເນາະ ທີ່ບ່າວຍອດນະຈະຮູ້ມາຄ່າວໆເນາະ. ດຽວບ່າວຍອດຈະຖ່າຍເນາະພີ່ນ້ອງເນາະ ລອບໆພາບບັນຍາກາດ. ນີ້ຄືບ້ານຂອງໝູ່ບ່າວຍອດເອງ, ດຽວບ່າວຍອດຈະໄອ້ຂຶ້ນ ເພາະເພິ່ນກໍເຮັດຢູທູບຄືກັນເນາະ, ດຽວບ່າວຍອດຈະຂຶ້ນໄອ້ຊ່ອງເພິ່ນນຳ ແລ້ວກໍຮູບເພິ່ນນຳເນາະ. ພາບບັນຍາກາດ ດຽວບ່າວຍອດຈະຖ່າຍລອບໆໃຫ້ເບິ່ງພີ່ນ້ອງ. ແລະນີ້ເປັນພາບບັນຍາກາດພີ່ນ້ອງ ທີ່ເປັນເງິນເນາະ ທີ່ໄດ້ໄປຫາຢູ່ໃນຝັ່ງປະເທດໄທ, ເພິ່ນກໍອັດປະຕູໄວ້ ປິດໄວ້ເນາະ ເພາະວ່າຍັງບໍ່ທັນໄດ້ມາຢູ່ເນາະ, ຍັງບໍ່ທັນໄດ້ມາຢູ່. ນີ້ກໍເປັນນ້ຳພັກນ້ຳແຮງຈາກການທີ່ໄປທຳງານໃນປະເທດໄທເນາະ. ນະຕອນນັ້ນນະພີ່ນ້ອງ ຍັງບໍ່ທັນໄດ້ມີຫຍັງເນາະ, ຖືວ່າມີແບບວ່າມີຜ້າຫົ່ມ ມີສາດຜືນໝອນໃບນະ, ຖ້າເວົ້າພາສາໄທກໍໄດ້ ແບບວ່າບໍ່ໄດ້ມີເງິນມີຄຳເນາະ, ກໍບໍ່ຮູ້ວ່າຈະຫາດ້ວຍວິທີໃດເພື່ອມາສ້າງບ້ານເນາະ, ເກັບເງິນສ້າງບ້ານ. ເພິ່ນກະຕັດສິນໃຈເນາະ ໄປທຳງານໃນປະເທດໄທ ເພື່ອຈະໄດ້ບ້ານຫຼັງນີ້ມາພີ່ນ້ອງ, ດ້ວຍຢາດເຫື່ອແຮງກາຍເນາະ, ໄປກັບເມຍສອງຄົນພີ່ນ້ອງ, ເກັບເງິນຢູ່ ກະຢູ່ປະມານ 7-8 ປີພີ່ນ້ອງ ໃນການໄປທຳງານປະເທດໄທ ແລ້ວກະເກັບເງິນໄດ້ສ້າງບ້ານຫຼັງໃຫຍ່ຫຼັງນີ້ເນາະ. ແລະກະເພິ່ນໃຫ້ຖ່າຍໃຫ້ພີ່ນ້ອງ ເພາະວ່າບ່າວຍອດກໍຂໍອະນຸຍາດເພິ່ນເນາະ, ກໍຫຼາຍໆຫຼັງທີ່ໄປທຳງານໃນປະເທດໄທນະ. ອັນນີ້ກໍເປັນສວນໜໍ່ໄມ້ເພິ່ນເນາະ, ເພິ່ນບອກໃຫ້ຖ່າຍເບິ່ງແດ່ເນາະ. ນີ້ເດີ ບ່າວປອກປອນເນາະ, ບ່າວຍອດກໍໄດ້ຖ່າຍໃຫ້ເພິ່ນເບິ່ງເນາະ. ອັນນີ້ຄືສວນເພິ່ນເນາະ, ສວນໜໍ່ໄມ້ເພິ່ນວ່າຊັ້ນຊະ, ເພິ່ນປູກໄວ້ກິນ. ຖືວ່ານີ້ກໍເປັນໄອ້ສວນຂອງເພິ່ນເນາະ, ນີ້ກໍເປັນເນື້ອທີ່ທີ່ດິນຂອງເພິ່ນນະພີ່ນ້ອງນະ. ເຊິ່ງວ່າບ້ານຫຼັງໃຫຍ່ແບບນີ້ເນາະ, ຖ້າຫາກວ່າເພິ່ນບໍ່ໄດ້ມາທຳງານໃນປະເທດໄທ ຫຼືວ່າບໍ່ໄດ້ໄປທຳງານໃນປະເທດໄທ ກະຈະບໍ່ມີໂອກາດໄດ້ແນ່ນອນເນາະ. ຈາກການທີ່ບໍ່ໄດ້ມີຄອບຄົວທີ່ຊັບພອດ, ບໍ່ໄດ້ມີແບບວ່າພໍ່ແມ່ມີເງິນມີຖານະຂະໜາດນັ້ນເນາະ, ແຕ່ວ່າດ້ວຍໃຈທີ່ຢາກສ້າງ ຢາກໄດ້ເນາະ, ກໍເລີຍຕັດສິນໃຈໄປທຳງານໃນປະເທດໄທ ແລ້ວກໍເກັບເງິນມາສ້າງບ້ານເນາະ ພີ່ນ້ອງເນາະ. ດຽວຈະເຂົ້າເບິ່ງທາງດ້ານໃນເນາະ, ນີ້ຄືພາບທາງດ້ານໃນບ້ານເນາະ, ເພາະວ່າບໍ່ໄດ້ມີໃຜຢູ່ພີ່ນ້ອງເນາະ. ນີ້ກໍເປັນເຮືອນເນາະ, ອັນນີ້ກໍບ່າວຍອດກໍບໍ່ຮູ້ວ່າເພິ່ນຮ້ອງຊົງຫຍັງເນາະ. ນີ້ກໍເປັນບ້ານຂອງແຮງງານລາວເນາະພີ່ນ້ອງ, ເປັນບ້ານຫຼັງໃຫຍ່ເນາະ, ເພາະວ່າເພິ່ນກໍລັອກໃສ່ກຸນແຈໄວ້. ແຕ່ວ່າກ່ອນທີ່ບ່າວຍອດຈະມາຖ່າຍທຳເນາະ ຫຼືວ່າມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ ກໍຄືບ່າວຍອດຂໍອະນຸຍາດເພິ່ນແລ້ວເນາະ. ນີ້ຄືພາບບັນຍາກາດໃນບ້ານເນາະພີ່ນ້ອງເນາະ, ກະຈະມີຫ້ອງນ້ຳເນາະ, ຫ້ອງນ້ຳກໍຢູ່ປະມານນີ້ ຖືວ່າກວ້າງມາກໆນະພີ່ນ້ອງ. ຖືວ່າຖ້າຫາກວ່າແລ້ວເສັດສົມບູນນະ ບ່າວຍອດຄິດວ່າໜ້າຈະຫຼາຍແສນບາດກັນເລີຍທີດຽວພີ່ນ້ອງເນາະ. ຖືວ່ານີ້ເປັນໄອ້ພາບບັນຍາກາດຂອງບ້ານຄົນລາວທີ່ໄປທຳງານໃນປະເທດໄທເນາະ, ໄດ້ມີແບບວ່າເກັບເງິນເນາະ ເພື່ອຈະມາສ້າງພື້ນທີ່ແບບວ່າເປັນຂອງເຈົ້າຂອງໝົດເນາະພີ່ນ້ອງ. ຖ້າຫາກວ່າບໍ່ໄດ້ໄປ ເພິ່ນຄົງຈະບໍ່ມີໂອກາດທີ່ຈະໄດ້ເນາະ ໄດ້ບ້ານຫຼັງງາມໆແບບນີ້ ຄືທາງຫຼັງບ່າວຍອດເນາະ. ປົກກະຕິຄືພໍ່ແມ່ເຮົາກໍຄືຈະບໍ່ໄດ້ມີບ້ານງາມໆແບບນີ້ ບໍ່ໄດ້ມີສິ່ງດີໆເຫຼົ່ານີ້ ຖ້າຫາກວ່າບໍ່ໄປທຳງານໃນປະເທດໄທເນາະ. ນີ້ຄືກໍເປັນອີກໜຶ່ງຄອບຄົວ ເປັນເພື່ອນບ່າວຍອດນະ ທີ່ໄດ້ໄປທຳງານໃນປະເທດໄທ ແລະໄດ້ບ້ານຫຼັງໃຫຍ່ແບບນີ້. ດຽວບ່າວຍອດຈະຣີວິວລອບໆນອກອີກ ໃຫ້ເບິ່ງອີກເທື່ອໜຶ່ງເນາະ. ນີ້ກໍເປັນບ້ານຂອງແຮງງານລາວພີ່ນ້ອງ, ຫຼັງໃຫຍ່ບໍ່ເນາະ. ຄືຖ້າຫາກວ່າຄືສ້າງຢູ່ທາງຝັ່ງໄທນະພີ່ນ້ອງ ກໍຈະໝົດປະມານເທົ່າໃດເນາະ ຫຼັງສ່ຳນີ້ເນາະ, ແບບວ່າຈະໃຊ້ແພງບໍ່ເນາະ. ຢູ່ທີ່ລາວນີ້ ຄືເພິ່ນສ້າງໄປແລ້ວນະ ນະຕອນນີ້ນະພີ່ນ້ອງ, ເພາະວ່າແມ່ນຫຍັງກະຈ້າງເບິດເດ້ພີ່ນ້ອງເນາະ, ແມ່ນຫຍັງກະຈ້າງເບິດ ກະເບິດຢູ່ທີ່ປະມານ 3-4 ແສນແລ້ວເນາະ ນະຕອນນີ້ນະພີ່ນ້ອງ. ນີ້ຄືພາບບັນຍາກາດເນາະ ເປັນບ້ານທີ່ຫາຈາກປະເທດໄທເນາະ, ແບບວ່າຂາຍແຮງແລກເງິນຢູ່ທີ່ປະເທດໄທ ແລ້ວກໍໄດ້ມາສ້າງບ້ານຫຼັງໃຫຍ່ແບບນີ້ນະ. ຖ້າຫາກວ່າຄືເພິ່ນວ່າ ຖ້າຫາກບໍ່ໄດ້ມາທຳງານປະເທດໄທ ເພິ່ນກໍບໍ່ຮູ້ວ່າຈະມີໂອກາດເນາະ ໄດ້ແບບວ່າໄດ້ບ້ານຫຼັງໃຫຍ່ແບບນີ້ບໍ່ເນາະ. ນີ້ຄືພາບບັນຍາກາດທີ່ໄດ້ເຫັນເນາະ, ກໍຈະມີກໍໜໍ່ໄມ້ພີ່ນ້ອງ. ນີ້ຄືພາບບັນຍາກາດທີ່ແບບວ່າເປັນບ້ານເນາະ ຂອງແຮງງານລາວທີ່ໄດ້ໄປທຳມາຫາກິນໃນປະເທດໄທ ແລ້ວກໍເກັບເງິນພີ່ນ້ອງ ຫຼືວ່າສົ່ງເງິນເນາະ ສ້າງທີລະເລັກທີລະນ້ອຍ. ຈົນວ່າໄດ້ບ້ານຫຼັງໃຫຍ່ຂະໜາດນີ້ເນາະ. ນີ້ຄືຄວາມຕັ້ງໃຈ ແລະ ແບບວ່າຄວາມທຸ່ມເທເພື່ອຈະໄດ້ບ້ານຫຼັງໃຫຍ່ຂະໜາດນີ້ນະພີ່ນ້ອງ. ຖ້າຫາກວ່າຄືບໍ່ອົດທົນແທ້ກໍບໍ່ໄດ້ເນາະ, ເພາະວ່າເຮົາກໍຮູ້ຢູ່ວ່າການທີ່ເຮົາໄປຫາເງິນ ຫຼືວ່າໄປທຳງານໃນປະເທດໄທເນາະ, ເຮົາບໍ່ໄດ້ແບບວ່າໄດ້ເດືອນລະ 3-4 ໝື່ນເດ້, ກໍບໍ່ແມ່ນເນາະ. ເຮົາກໍໄດ້ເດືອນວັນແຄ່ 400 ຫຼືວ່າ 350 ກໍໄດ້ປະມານນັ້ນເນາະ, ສອງຄົນກໍ 700 ບາດວັນໜຶ່ງເນາະ. ຖ້າຫາກວ່າເກັບກຳໄດ້ດີໆນະພີ່ນ້ອງ ກໍຈະໄດ້ແບບນີ້ເນາະ. ນີ້ຄືຄວາມອົດທົນ, ຍ້ອນວ່າໄດ້ຈາກຄວາມອົດທົນ ຄວາມຂະຫຍັນ. ຖ້າຫາກວ່າຄືເຮົາອົດທົນຂະຫຍັນຊື່ສັດເນາະ, ແນ່ນອນວ່າສິ່ງທີ່ແບບວ່າດີໆເຫຼົ່ານີ້ກໍຈະເຂົ້າມາໃນໂຕເຮົາ ແລະ ຖ້າຫາກວ່າເຮົາແບບຢາກໄດ້ນະ ຫຼືວ່າມີຄວາມຕັ້ງໃຈນະ, ບ່າວຍອດຄິດວ່າຈະບໍ່ແຕກຕ່າງຈາກບ້ານຂອງຜົວເມຍແຮງງານລາວຜູ້ນີ້ແນ່ນອນເນາະ. ນີ້ຄືພາບບັນຍາກາດບ້ານເນາະ, ພາບບັນຍາກາດທີ່ບ່າວຍອດບອກໄດ້ເລີຍວ່າສຸດຍອດພີ່ນ້ອງ, ສຸດຍອດ. ນີ້ກໍເປັນອີກໜຶ່ງເລື່ອງລາວ, ເປັນອີກໜຶ່ງມິຕິທີ່ແບບວ່າຄົນລາວເອງເນາະ ແບບວ່າໄປທຳງານໃນປະເທດໄທໄດ້ຫຍັງແດ່ເນາະ. ນີ້ແຫຼະພີ່ນ້ອງ ໄດ້ບ້ານເນາະ, ນີ້ຄືບ້ານຈາກຄົນລາວທີ່ໄປທຳງານໃນປະເທດໄທເນາະ. ຫຼາຍຄົນກໍຢາກຮູ້ວ່າໄດ້ແບບໃດເນາະ ຫຼືວ່າໄດ້ຈິງບໍ່. ນີ້ບ່າວຍອດບຸກພິສູດມາໃຫ້ເບິ່ງແລ້ວເນາະວ່າເປັນຈິງໆເນາະ, ບໍ່ແມ່ນແຕ່ຫຼັງນີ້ຫຼັງດຽວພີ່ນ້ອງ, ຫຼາຍຫຼັງພຸ້ນ ຫຼັງພຸ້ນກໍແມ່ນເນາະ ທີ່ເພິ່ນໄປທຳງານໃນປະເທດໄທເນາະ. ອັນນີ້ກໍເປັນຍາດໆກັນເນາະ, ອັນນີ້ກໍຈະແມ່ນອີກຫຼັງໜຶ່ງເນາະ ກຳລັງສ້າງພີ່ນ້ອງ. ຖືວ່າຄົນລາວຖ້າແມ່ນວ່າອອກເຮືອນແບບວ່າແຕ່ງງານແລ້ວ ກໍຄືຈະໄດ້ທຳສ້າງບ້ານຢູ່ເນາະ, ຖ້າຫາກວ່າຢູ່ດ້ວຍກັນກໍອາດຈະມີທະເລາະເບາະແວ້ງກັນ. ນີ້ຄືແນວຄິດພີ່ນ້ອງ, ແນວຄິດທີ່ແບບວ່າຈະໄປຫາເງິນໃນປະເທດໄທເນາະ. ທີແລກເພິ່ນບໍ່ໄດ້ຄິດເດ້ວ່າຈະໄດ້ເງິນເນາະ ແບບວ່າມາສ້າງບ້ານຫຼັງໃຫຍ່ຂະໜາດນີ້ເນາະ, ເພາະວ່າໃນບ້ານ ຫຼືວ່າພໍ່ແມ່ກໍບໍ່ໄດ້ແບບວ່າຈະມີຕົ້ນທຶນຊັບພອດເນາະ, ແຕ່ວ່າມີ ເຂົ້າຫ້ອງໄປເດີພີ່ນ້ອງ ແບບວ່າມີຄວາມຈິງໃຈເນາະ ທີ່ແບບວ່າຢາກໄດ້ ຫຼືວ່າຢາກຫາ ເຮົາກໍໄປ ໄປດ້ວຍໃຈ ແລ້ວກໍຫາດ້ວຍໃຈ ເອົາແຮງແລກເງິນເນາະ. ນີ້ກໍເປັນອີກໜຶ່ງເຄສ ໜຶ່ງຕົວຢ່າງທີ່ໄດ້ຈາກການທຳງານໃນປະເທດໄທເນາະ, ກໍເປັນອີກໜຶ່ງເລື່ອງລາວ ເປັນອີກໜຶ່ງບົດບາດທີ່ແບບວ່າຄົນລາວຫຼາຍໆຄົນໄປແລ້ວແມ່ນໄດ້ຈິງໆນະ, ບໍ່ແມ່ນແບບວ່າໄປແລ້ວບໍ່ໄດ້ເນາະ, ໄປແລ້ວໄດ້ເນາະ. ຖ້າຫາກມີຄວາມອົດທົນນີ້ໄດ້ແນ່ນອນ ແລະກະ 80 ເປີເຊັນທີ່ບ້ານບ່າວຍອດນະ ໄປປະເທດໄທ ຫາເງິນໃນປະເທດໄທ, ແມ້ກະທັ່ງໂຕບ່າວຍອດເອງເນາະ ກໍໄດ້ທຳງານໃນປະເທດໄທພີ່ນ້ອງ. ແລ້ວກໍຫຼາຍໆຄົນອີກໄດ້ໄປເນາະ, ບໍ່ແມ່ນແຕ່ບ່າວຍອດ ບໍ່ແມ່ນແຕ່ເພື່ອນບ່າວຍອດເນາະ, ກໍຫຼາຍໆຄົນທີ່ເພິ່ນໄດ້ໄປທຳງານໃນປະເທດໄທ ແລ້ວໄດ້ສິ່ງດີໆເຫຼົ່ານີ້ກັບມາເນາະ, ເພື່ອໄດ້ແບບວ່າເປັນຜົນຕອບແທນໃຫ້ການຄົນສູ້ຊີວິດເນາະ, ຄົນສ້າງຝັນ. ນີ້ຄືໜຶ່ງເລື່ອງລາວ ໜຶ່ງເຫດການທີ່ແບບວ່າໄດ້ເຫັນ ໄດ້ສຳຜັດ ແລ້ວກໍເປັນເລື່ອງລາວຈິງ ທີ່ເກີດຂຶ້ນກັບແຮງງານລາວເນາະ ທີ່ແບບວ່າໄປຫາງານ ໄປຫາເງິນ ໄດ້ເງິນຈິງໆເນາະພີ່ນ້ອງ. ນີ້ຄືບ້ານເນາະ, ນີ້ຄືບ້ານ ຫຼັງນັ້ນກໍແມ່ນຈາກການທຳງານໃນປະເທດໄທພີ່ນ້ອງ, ຫຼັງນັ້ນກໍແມ່ນເນາະ. ນີ້ຄືບ້ານຈິງໆເນາະ, ເປັນບ້ານຂອງແຮງງານລາວພີ່ນ້ອງ ທີ່ແບບວ່າບໍ່ໄດ້ສ້າງເລື່ອງຂຶ້ນເນາະ, ເປັນເລື່ອງລາວຂອງແຮງງານລາວຈິງໆເນາະ. ນີ້ກໍເປັນອີກໜຶ່ງເຄື່ອງໝາຍຄຳຕອບວ່າ ຄົນລາວໄປຫາເງິນໃນປະເທດໄທເນາະ ມີຢູ່ມີກິນ ເພາະປະເທດໄທໄດ້ບ້ານຫຼັງໃຫຍ່ ເພາະປະເທດໄທ. ນີ້ແຫຼະພີ່ນ້ອງ ເປັນແບບວ່າເປັນອີກແຮງຈູງໃຈທີ່ເຮັດໃຫ້ຄົນລາວໃນໝູ່ບ້ານບ່າວຍອດນະ ຖືວ່າໄປທຳງານໃນປະເທດໄທນີ້ເຍອະມາກໆເນາະ. ໃນປັດຈຸບັນນີ້ຖືວ່າຄ່ອນຂ້າງທີ່ຈະຫຼາຍເນາະພີ່ນ້ອງເນາະ, ເກືອບວ່າຢາກໝົດໝູ່ບ້ານແລ້ວເນາະ. ນີ້ກໍເປັນອີກໜຶ່ງຄຳຕອບຊັດເຈນທີ່ແບບວ່າເຮັດໃຫ້ຄົນລາວເຮົາຕາສະຫວ່າງເນາະ ວ່າຫາເງິນຢູ່ໃນລາວໄດ້ດີກວ່າເນາະ. ອັນນີ້ຄືຄົນທີ່ຫາເງິນໃນປະເທດໄທນະພີ່ນ້ອງນະ. ສຳລັບຄລິບນີ້ເນາະ ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງ, ກໍຂອບຄຸນທາງບ່າວປອນ Channel ເນາະ ທີ່ໃຫ້ບ່າວຍອດມາຖ່າຍວິດີໂອ ເພື່ອໃຫ້ພີ່ໃຫ້ນ້ອງໄດ້ເບິ່ງ. ສຳລັບມື້ນີ້ຊິຂໍລາພີ່ລານ້ອງໄປກ່ອນ. ສຳບາຍດີ.